ອັນນີ້ແມ່ນບ້ານພູດຳຄວັນພີ່ນ້ອງເນາະ. ໂອ້ ຖືວ່າຈະເລີນພີ່ນ້ອງເນາະ ບ້ານພູດຳຄວັນເນາະ. ມາເບິ່ງໝູ່ບ້ານເຂົາເຈົ້າເນາະ ກໍຖືວ່າຈະເລີນ ຈະເລີນ ເປັນໝູ່ບ້ານໃຫຍ່ເນາະ ບ້ານໃຫຍ່ ເປັນໝູ່ບ້ານທີ່ວ່າມີເສດຖະກິດ ຫຼັກໆກໍແມ່ນກາເຟເນາະ ກາເຟ ເປັນວັດເນາະ. ຕອນນີ້ເຮົາກຳລັງກັບເມືອເນາະ ກໍຖືວ່າມາຮ່ວມງານຜູກແຂນເນາະ ຫຼານນ້ອຍເນາະ ແຂນຫຼານນ້ອຍຢູ່ບ້ານພູດຳຄວັນເນາະ. ມາເບິ່ງອ້ອມແອ້ມເນາະ ກໍຖືວ່າຄັກເນາະ. ຖືວ່າເສັ້ນທາງເຂົ້າມາກໍຖືວ່າຄ່ອນຂ້າງ ຄືເຫັນນັ້ນແຫຼະເນາະ ຢາກລຳບາກແດ່ ແຕ່ວ່າເມື່ອເຂົ້າມາຢູ່ຮອດໃນບ້ານແລ້ວກໍຖືວ່າອຸດົມສົມບູນແຫຼະເນາະ. ມາສີ່ຄົນເນາະ ທີມງານມາສີ່ຄົນເນາະ. ພາຫະນະຄືໃສ່ລົດຈັກເນາະ. ໂອ້ ບ້ານພູດຳຄວັນພີ່ນ້ອງ ໂອ້ ກາເຟ ກໍຖືວ່າເສດຖະກິດຫຼັກໆກໍຄືກາເຟພີ່ນ້ອງເນາະ ກາເຟເຂົາເຈົ້າເນາະ ຫຼາຍທີ່ນີ້ເນາະ. ທິວທັດທຳມະຊາດ ຜູ້ສາວກໍງາມຕົວະ ບ້ານພູດຳຄວັນເລີຍເນາະ. ເດ້ ສາວງາມຫຼາຍ. ເພິ່ນວ່າຢາກໃຫ້ຖ່າຍເນາະ. ອັນນີ້ເຮົາຢູ່ໃຈກາງໝູ່ບ້ານເນາະ ແລ່ນມາຖ່າຍຄລິບຕັ້ງແຕ່ປາຍໝູ່ບ້ານເນາະ ອອກມາເນາະ. ອັນນີ້ຈະເປັນເຮືອນທີ່ວ່າເປັນງານເນາະ. ໄປກັບກັນເດີ ກັບກັນເດີ. ໂຈ້ເດ້ ເສຍ ໂຈ້ເດ້ ໂຈ້ເດີ. ຢ້ານຝົນຕົກຫ້ຳວ່າ ມາກ່ອນ. ຂາເມືອນີ້ກໍຖືວ່າຜະຈົນໄພກັບເສັ້ນທາງທີ່ວ່າເຂດບ້ານພູດຳຄວັນນີ້ເພິ່ນກໍປູຢາງເດ້ ປູຢາງເນາະ ກໍຖືວ່າເສັ້ນທາງດີແດ່. ໄປທາງໜ້າກໍຖືວ່າເສັ້ນທາງອາດຈະຍາກ. ອັນນີ້ງານເນາະ ງານທີ່ເຮົາເຂົ້າມາ ງານແຂນຫຼານນ້ອຍເນາະ. ກາຟົງກາເຟພີ່ນ້ອງ ບໍ່ຢາກໃຫ້ເວົ້າເລີຍ. ອັນນີ້ແມ່ນເຮົາຢູ່ໃນໃຈກາງໝູ່ບ້ານເນາະ ຢູ່ເສັ້ນທາງຄົມມະນາຄົມຢູ່ກາງບ້ານເນາະ. ຖືວ່າຄັກເນາະບ້ານນີ້ເນາະ. ສວນກາເຟເຂົາເຈົ້າຕິດກັບບ້ານເນາະ. ກາເຟນີ້ ໂອ້ ບໍ່ຢາກໃຫ້ເວົ້າ ໜ່ວຍໃຫຍ່ ຈະເປັນຕົ້ນນ້ອຍຫຼືຕົ້ນໃຫຍ່ນີ້ກໍແມ່ນວ່າ ກາເຟນີ້ສຸດຍອດເລີຍພີ່ນ້ອງນະ. ກໍຖືວ່າກາເຟນີ້ດົກໜາຫຼາຍເນາະ. ຢູ່ຕາມເສັ້ນທາງ ທາງເມືອນີ້ກໍຈະເປັນສວນກາເຟ ສວນກາເຟຢູ່ແຄມທາງນີ້ຖືວ່າດົກໜາຫຼາຍເນາະ. ນ້ອງຊາຍວ່າຊິເອົາເມຍຢູ່ແຖວນີ້ເລີຍບໍ່ນີ້ ໄດ້ກັບພໍ່ແມ່ ຂໍເບີກັນຫຍັງໄວ້ຮຽບຮ້ອຍເດ້ນີ້ ຢ້ານຊິໄດ້ມາສ້າງຫຼັກປັກຖານຢູ່ນີ້ເດີ ເວົ້າບໍ່ໄດ້ເນາະ. ກໍຖືວ່າເສັ້ນທາງນີ້ກະບໍ່ຕິເນາະ ການຄົມມະນາຄົມຊ່ວງຍາມຝົນນີ້ກະຢາກຄ່ອນຂ້າງລຳບາກແດ່ ເພາະວ່າເສັ້ນທາງເຂົາເຈົ້າຂົນເນາະ ກໍຄືສິນກາເຟເນາະ ເປັນຫຼັກເນາະ ແຖວນີ້ເນາະ. ເສັ້ນທາງຄ່ອນຂ້າງຍາກໆແດ່ພີ່ນ້ອງ ຍາກໆ ແຕ່ວ່າມາເນາະ. ທາງຂ້າງກໍຈະເປັນສວນກາຟົງກາເຟພີ່ນ້ອງ. ໂອ້ຍ ດົກໜາຫຼາຍສວນກາເຟແຖວນີ້ເນາະ ທັງດົກທັງໜ່ວຍໃຫຍ່ເນາະ. ກໍຢາກໃຫ້ເພິ່ນຈອດພຸ້ນແຫຼະ ຈອດຖ່າຍຄລິບຈັກບາດ. ໂອ້ ນີ້ໆໆ ເອົາຊ້າໆແດ່ຈັກບາດເນາະ. ເນາະ ໄປ ເອົາສ່ຳນີ້ກ່ອນເນາະ.